ສະບາຍດີ, ຂ້າພະເຈົ້າ ກິ່ງຄຳ ຍັງນຸວົງ ເປັນຜູ້ຮັບຜິດຊອບໂຄງການສົ່ງເສີມການດຳລົງຊີວິດແບບຍືນຍົງ ໂດຍຜ່ານການອະນຸລັກ ແລະ ການຈັດການສິ່ງເສດເຫຼືອ. ເຊິ່ງວ່າກິດຈະກຳຂອງພວກເຮົາເນາະ ມີພື້ນທີ່ເປົ້າໝາຍຢູ່ທີ່ເຈັດບ້ານ ເຂດບ້ານນາຍາງໃຕ້ ເມືອງນ້ຳບາກ ແຂວງຫຼວງພະບາງ ຄືບ້ານນາຍາງໃຕ້, ນາຍາງເໜືອ, ນາໃໝ່, ຫ້ວຍຫີນ, ຫ້ວຍຫາບ, ປຸ່ງຈອງ ແລະ ຫ້ວຍກ້ອງ. ເຊິ່ງກິດຈະກຳຂອງພວກເຮົາເນາະ ກໍມີຫຼາກຫຼາຍກິດຈະກຳ, ບໍ່ວ່າຈະເປັນກິດຈະກຳການປູກຈິດສຳນຶກ ໃຫ້ຄວາມຮູ້ແກ່ພໍ່ແມ່ປະຊາຊົນ ກ່ຽວກັບການຈັດການຂີ້ເຫຍື້ອ ໂດຍເນັ້ນໃສ່ການແຍກຂີ້ເຫຍື້ອ ແລະ ການຈັດການສິ່ງເສດເຫຼືອຢູ່ໃນຄົວເຮືອນ. ນອກຈາກນັ້ນກໍຈະມີກິດຈະກຳການຝຶກອົບຮົມການເຮັດກະສິກຳທີ່ເໝາະສົມກັບການປ່ຽນແປງດິນຟ້າອາກາດ, ໂດຍທີ່ພວກເຮົາໄດ້ຄູຝຶກມາຈາກມະຫາວິທະຍາໄລສຸພານຸວົງມາເປັນຄູຝຶກໃນການຝຶກອົບຮົມໃຫ້ພວກເຮົາ. ກິດຈະກຳໃນການຜະລິດກະສິກຳຕໍ່ກັບການປ່ຽນແປງດິນຟ້າອາກາດນີ້ມີປະໂຫຍດ ເຊັ່ນວ່າ ການເພີ່ມຜົນຜະລິດພືດ ເຊັ່ນ ການປູກນາ, ການຜະລິດກະສິກຳທຸກປະເພດ ກໍສາມາດດຳເນີນກິດຈະກຳນັ້ນໄດ້ຂຶ້ນໄດ້ປົກກະຕິ ແລະ ກໍຍັງສາມາດ ເພີ່ມຜົນຜະລິດ ແລະ ກໍເພີ່ມລາຍຮັບຂອງຊາວກະສິກອນໄດ້. ອັນທີສອງ ມາເວົ້າເລື່ອງການ ປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ເຊັ່ນ ການໃຊ້ເທັກໂນໂລຢີເຂົ້າມາຊ່ວຍໃນການຜະລິດພືດ ເຊັ່ນ ການໃຊ້ລະບົບນ້ຳ, ການໃຊ້ ແນວພັນພືດຕ້ານທານ ເຂົ້າໃນກັບການຜະລິດກະສິກຳນີ້. ອັນທີສາມກໍຄືເວົ້າເລື່ອງການ ຫຼຸດຜ່ອນການປ່ອຍ ກາສຄາບອນອອກສູ່ຊັ້ນບັນຍາກາດ ເພື່ອເຮັດໃຫ້ພາວະໂລກຮ້ອນ. ນອກຈາກນັ້ນແລ້ວ ວິທີການປັບປຸງບັນຫານີ້ກໍຄືການໃຊ້ ສິ່ງຄຸມດິນ ຕົວຢ່າງເປັນຜ້າຢາງ, ເປັນເຟືອງ, ເສດພືດຄຸມໜ້າດິນ ເພື່ອເຮັດໃຫ້ດິນຫັ້ນມີຄວາມຊຸ່ມ. ນອກຈາກດິນຈະມີຄວາມຊຸ່ມແລ້ວ ສາມາດຕຶງກາສດັ່ງກ່າວໄວ້ໃນດິນ, ບໍ່ສາມາດປົດປ່ອຍຄວາມຮ້ອນນັ້ນອອກສູ່ຊັ້ນບັນຍາກາດ. ແລະ ນອກຈາກນັ້ນກໍຈະມີການວັດແທກຄຸນນະພາບນ້ຳ, ເຊິ່ງວ່າໃນການວັດແທກຄຸນນະພາບນ້ຳນີ້ ພວກເຮົາຈະໄດ້ແບ່ງອອກເປັນສອງຄັ້ງ ກໍຄື ຕົ້ນໂຄງການ ແລະ ທ້າຍໂຄງການ. ພວກເຮົາຈະໄດ້ວັດແທກຢູ່ທີ່ສາມຈຸດເນາະ ກໍຄືຈຸດຕົ້ນນ້ຳຢູ່ທີ່ບ້ານປຸ່ງຈອງ, ຈຸດກາງນ້ຳຢູ່ທີ່ບ້ານນາຍາງໃຕ້ ແລະ ຈຸດທ້າຍນ້ຳຢູ່ທີ່ບ້ານນ້ຳລາ, ເຊິ່ງພວກເຮົາຈະໄດ້ວັດແທກຢູ່ທີ່ສາມຄ່າ, ບໍ່ວ່າຈະເປັນຄ່າຄວາມຂຸ້ນ, ຄ່າຟອສເຟດ ແລະ ຄ່າໄນຕຣັສ. ມື້ນີ້ເຮົາຊິມາເກັບນ້ຳເນາະ ໄປວິໄຈເບິ່ງວ່າ ກ່ຽວກັບເລື່ອງຄວາມຂຸ້ນ ໄນເຕຣດ ແລະກະຟອສເຟດ ທີ່ ມັນຖືກຜົນກະທົບມາຈາກການກິດຈະກຳການໃຊ້ ການກະສິກຳ ຫຼືວ່າຂີ້ເຫຍື້ອຄົວເຮືອນຫຍັງຕ່າງໆ ເຊິ່ງວ່າມັນຊິມີຄ່າທີ່ໄດ້ຮັບຜົນກະທົບນີ້ໃນດ້ານສ່ຳໃດເນາະ. ຈຸດນີ້ຈະເປັນຈຸດທີສອງເນາະ ເປັນຈຸດກາງນ້ຳ ເປັນກາງຊຸມຊົນ ມີກິດຈະກຳຄ່ອນຂ້າງຫຼາຍ. ຫຼັງຈາກເກັບໄດ້ຕົວຢ່າງແລ້ວ ກໍຄືໂນດແລ້ວ. ແລະ ນອກຈາກນັ້ນເນາະ ພວກເຮົາກໍຍັງໄດ້ມີການ ມາສ້າງຕັ້ງສະໜາມຂີ້ເຫຍື້ອຢູ່ທີ່ບ້ານນາຍາງໃຕ້ຂອງພວກເຮົາ. ເປັນຫຍັງເຮົາຈຶ່ງເລືອກບ້ານນາຍາງໃຕ້? ເນື່ອງຈາກວ່າ ບ້ານນາຍາງໃຕ້ເປັນບ້ານທີ່ມີສະໜາມຂີ້ເຫຍື້ອຢູ່ແລ້ວ, ພວກເຮົາເລີຍມີການມາປັບປຸງ ເພື່ອທີ່ຈະໃຫ້ປະຊາຊົນໄດ້ມາຊົມໃຊ້. ພວກເຮົາຢາກແກ້ໄຂບັນຫາຢູ່ທີ່ຕົ້ນເຫດ. ຖ້າສົມມຸດພວກເຮົາໄປຕິດຕັ້ງພຽງແຕ່ຈຸດຖິ້ມຂີ້ເຫຍື້ອ ແລ້ວຂີ້ເຫຍື້ອຈະໄປຖິ້ມຢູ່ໃສ? ສຸດທ້າຍກໍຕ້ອງກາຍເປັນຂີ້ເຫຍື້ອອັ່ງຄືເກົ່າ. ສະນັ້ນພວກເຮົາເລີຍຕັດສິນໃຈມາເຮັດເປັນສະໜາມຂີ້ເຫຍື້ອ ເພື່ອທີ່ໃຫ້ປະຊາຊົນໄດ້ມີການຊົມໃຊ້ເຈົ້າ. ແລ້ວກະນອກຈາກນັ້ນກໍຈະມີການໄປຕິດໂປສເຕີເນາະ ໃຫ້ຄວາມຮູ້ ແລ້ວກະປູກຈິດສຳນຶກຢູ່ຕາມຈຸດຕ່າງໆຂອງເຈັດບ້ານເປົ້າໝາຍ. ບໍ່ວ່າຈະເປັນໂປສເຕີໃຫ້ຄວາມຮູ້ເລື່ອງການຈັດການຂີ້ເຫຍື້ອ, ໂປສເຕີການແຍກຂີ້ເຫຍື້ອ ແລະ ໂປສເຕີການນຳໃຊ້ຂີ້ເຫຍື້ອເພື່ອກັບມາໃຊ້ໃໝ່. ທີ່ຜ່ານມາກໍຄືວ່າແຫຼະ ຖິ້ມຂີ້ເຫຍື້ອຊະຊາຍ ແລ້ວກໍບໍ່ຮູ້ຈັກໄຈ້ແຍກສິ່ງເສດເຫຼືອ ຫຼືວ່າຂີ້ເຫຍື້ອຕ່າງໆ ເຊິ່ງວ່າເອົາໄປຖິ້ມກໍເອົາໄປຈູດ ຈູດມັນກໍບໍ່ໄໝ້ເນາະ ໃນການຈູດກໍຈູດຢູ່ຂ້າງຫ້ອງຂ້າງເຮືອນ ຖືວ່າມັນມີມົນລະພິດ ຄືເປັນຕົ້ນແມ່ນຄວັນບໍ ມັນແກ້ວ ບາງທີລູກຫຼານເຮົາໄປຫຼິ້ນໄປຢຽບໃສ່ເນາະ ຈະເກີດອຸບັດຕິເຫດ ຫຼືວ່າໄດ້ເຈັບໄດ້ໄໝ້ເນາະ. ຫຼັງຈາກໂຄງການນີ້ເກີດຂຶ້ນ ກໍຄືເຮົາໄດ້ເຫັນລູກຫຼານເຮົາເນາະ ມັນໃຫ້ຮູ້ໄຈ້ແຍກເນາະ ຮູ້ຕັ້ງແຕ່ນ້ອຍຈົນວ່າໃຫຍ່ ໃຫຍ່ມາແລ້ວກໍຊິຖ່າຍທອດໃຫ້ນ້ອງໃຫ້ນຸ່ງ ໃຫ້ລູກໃຫ້ຫຼານຕໍ່ໆໄປເນາະ. ຖືວ່າບ້ານເມືອງເຮົາກໍຊິສະອາດ ສະອາດງາມຕາ ແລ້ວກໍສຸຂະພາບເຮົາກໍຈະແຂງແຮງ ແລ້ວກໍເປັນມິດກັບສິ່ງແວດລ້ອມເນາະ ແມ້ແຕ່ສັດນ້ຳບໍ ສັດບົກບໍ ກໍຊິ ໄດ້ຮັບຜົນປະໂຫຍດ ຫຼືວ່າ ຢູ່ໄດ້ເນາະ ແລ້ວກໍມີການແຜ່ພັນຫຼາຍ.